ຍັງຄົງສັບສົນ ຍັງຄົງວຸ່ນວາຍຕາມເຊັ່ນຕາມເຄີຍທຸກຄົນ ຕາມເກົ່າ ເລື່ອງຂອງນ້ຳມູກນ້ຳມັນ ຢູ່ທີ່ບ້ານຂອງບ່າວພິມເມືອງລາວທຸກຄົນ ຍິ່ງນັບວັນຍິ່ງແຍ່ງກັນໃສ່ນ້ຳມັນ ຍາດກັນໃສ່ນ້ຳມັນ ເຖິງຂັ້ນຈະມີເລື່ອງທະເລາະເບາະແວ້ງ ດ່າກັນຜິດກັນທຸກຄົນ. ແຕ່ວ່າມື້ນີ້ກໍມີເຫດການທີ່ແບບບໍ່ຄາດຄິດອີກແລ້ວທຸກຄົນນະ ໃນເມື່ອແບບມີລົດຂົນນ້ຳມັນຕົກລົງແມ່ນ້ຳໂຂງທຸກຄົນ. ຍິ່ງຫານ້ຳມັນຍາກ ນ້ຳມັນແຫ້ງໄມ່ມີ ຍິ່ງມີແຕ່ບັນຫາທຸກຄົນ ເຈີແຕ່ບັນຫາ. ມື້ນີ້ບ່າວພິມມີຄລິບຕອນລົດຕົກລົງນ້ຳໂຂງທຸກຄົນ ດຽວເຮົາຈະໄດ້ເບິ່ງຄລິບກັນ ພ້ອມກັບການພາທຸກຄົນໄປເບິ່ງປ້ຳນ້ຳມັນລ່າສຸດກັບຄົນລາວທີ່ໄປເຕີມນ້ຳມັນທຸກຄົນ ວ່າຈະມີຄວາມຫຍຸ້ງຍາກສະໜຸກສະໜານຂະໜາດໃດ ທີ່ເມືອງລາວເຂົາຮຽກວ່າບຸນນ້ຳມັນ ບຸນນ້ຳມັນທຸກຄົນ ຫຼືວ່າປະເພນີນ້ຳມັນນັ້ນເອງ. ໄປຮັບຊົມຄລິບພ້ອມກັນທຸກຄົນ ໄປ. ມາກັນແລ້ວທຸກຄົນ ນີ້ຄືຄລິບລ່າສຸດສົດໆຮ້ອນໆ ມື້ນີ້ ວັນນີ້ແຫຼະທຸກຄົນນະ ກັບການຫຍຸ້ງວຸ່ນວາຍການໃສ່ນ້ຳມັນ ເພາະວ່າມື້ນີ້ກໍນ້ຳມັນລາຄາຂຶ້ນອີກແລ້ວທຸກຄົນນະ ນ້ຳມັນລາຄາຂຶ້ນອີກແລ້ວຢູ່ທີ່ບ້ານຂອງບ່າວພິມທຸກຄົນ. ທີ່ທຸກຄົນໄດ້ເຫັນນີ້ກໍຈະມີຫຼາກຫຼາຍປ້ຳນະທຸກຄົນ ທັງປ້ຳນ້ຳມັນທີ່ວ່າຢູ່ໃນຕົວເມືອງ ແລ້ວກໍຢູ່ເຂດນອກ. ອັນນີ້ກໍຍັງເອົາແກລອນມາໃສ່ຢູ່ ໜ້າຈະແມ່ນຢູ່ເຂດນອກບໍທຸກຄົນ ເພາະວ່າດູຈາກສະພາບແວດລ້ອມນະ ກໍຄືຫຼັກໆກໍຈະເປັນຫຼາກຫຼາຍສະຖານທີ່ທີ່ບ່າວພິມເອົາມາໃຫ້ດູທຸກຄົນ. ເຊິ່ງວ່າການເຕີມນ້ຳມັນຢູ່ທີ່ບ້ານຂອງບ່າວພິມໃນຕອນນີ້ກໍ ທຸກຄົນ ຄິວແຕ່ລະຄິວກ່ອນທີ່ວ່າຈະໄດ້ໃສ່ນ້ຳມັນນະ ລົດໃຫ້ກັບຕົວເອງ ນີ້ຕ້ອງໄດ້ລໍຖ້ານີ້ແຫຼະທຸກຄົນ ທັງລົດຍົນ ທັງມໍເຕີໄຊ ທັງລົດ ໂອ້ຍ ລົດດຳ ລົດຫົວລາກ ທຸກຄົນ ມັນເປັນຫຍັງທີ່ ໂອ້ຍ ລຳບາກຍາກເຂັນນະພີ່ນ້ອງເອີຍ. ຍາວຢຽດຫຼາຍກິໂລເລີຍ ແຕ່ລະຈຸດທີ່ວ່າມີການລໍເຕີມນ້ຳມັນທຸກຄົນ. ມື້ນີ້ກໍຂໍອັບເດດຄລິບຢູ່ທີ່ບ້ານຂອງບ່າວພິມກໍແລ້ວກັນທຸກຄົນ ເພາະວ່າຢູ່ທີ່ເມືອງໄທກໍເດືອດຮ້ອນເຊັ່ນກັນນະ ຫຼາກຫຼາຍປ້ຳກໍມີການປິດໄປ ແລ້ວກໍນ້ຳມັນຂາດແຄນ. ຈັ່ງໃດກໍມື້ນີ້ກໍບ່າວພິມກໍຢາກຈະມາໃຫ້ກຳລັງໃຈສູ້ໄປນຳກັນທຸກຄົນ ເພາະວ່າທຸກສິ່ງທຸກຢ່າງມັນກໍມີເກີດ ດຽວມັນກໍຜ່ານໄປນະ ເຫດຮ້າຍເຫດດີ ທຸກສິ່ງເຮົາກໍຕ້ອງເຈີຢູ່ແລ້ວ. ໃນຍຸກນີ້ຜູ້ໃດກໍບົ່ນວ່ານະທຸກຄົນ ບົ່ນວ່າ ໂອ້ ໄມ່ໜ້າຈະມີອະໄລແບບໂຫດມີເລີຍທຸກຄົນ. ໃນຄລິບນີ້ບ່າວພິມເອົາຄລິບໃຫ້ດູທຸກຄົນ ຟັງສຽງ. ເປີດເລີຍແລ້ວມື້ນີ້ ໜັກໆໆ ທຸກຄົນ ໜັກແລ້ວມື້ນີ້ ຄົນລໍຖ້າໃສ່ນ້ຳມັນປ້ຳສັງຄະໂລກ ສົງໄສມື້ນີ້ອາດຈະປິດເລີຍ ເພາະວຸ່ນວາຍຫຼາຍ. ໂອ້ໂຫ ເລີ່ມໜີແລ້ວ ເລີ່ມໜີແລ້ວ. ເຊິ່ງວ່ານີ້ກໍຄລິບທີ່ບ່າວພິມຖ່າຍມາເບິ່ງນີ້ທຸກຄົນ ກໍຄື ໂອ້ຍ ຢູ່ປ້ຳຢູ່ແຖວບ້ານບ່າວພິມນີ້ແຫຼະ ມີການເປີດ ວ່າຈະມີການເປີດຕັ້ງແຕ່ເຊົ້າທຸກຄົນ 8 ໂມງເຄິ່ງນະທຸກຄົນ ແຕ່ວ່າປາກົດວ່າບໍ່ເປີດ ແລ້ວກໍທຸກຄົນກໍຜູ້ໃດກໍຕ້ອງໄດ້ກັບນະທຸກຄົນ ທະຍອຍກັບ ເພາະວ່າສົງສານຊະເຫຼືອເກີນທຸກຄົນ ຕາກແດດຕາກຝົນນີ້ເຍອະມາກ ແຕ່ລະປ້ຳນີ້ມີຈຳນວນຄົນທີ່ວ່າໄປລໍຖ້າເຕີມນະ ລົ້ນປ້ຳຈິງໆ ທຸກຄົນ ລົ້ນຈິງໆເລີຍແຫຼະ ກ້າພູດໄດ້ເລີຍ ຕາມຄລິບທີ່ເຫັນນີ້ແຫຼະ. ເດືອດຮ້ອນໄປທົ່ວໂລກນະທຸກຄົນ ດຽວບໍ່ຮູ້ວ່າມັນຈະຜ່ານໄປມື້ໃດ ແລ້ວກໍຈະສິ້ນສຸດລົງ ກັບມາປົກກະຕິມື້ໃດທຸກຄົນ ກັບເລື່ອງຂອງນ້ຳມັນ ທີ່ວ່າມັນຈຳເປັນຫຼາຍໃນຊ່ວງນີ້ໄລຍະນີ້ນະ ຢາກຈະໃຫ້ກັບມາມີນ້ຳມັນໃຊ້ຄືເກົ່າທຸກຄົນ ແລ້ວກໍບໍ່ຕ້ອງລາຄາຂຶ້ນສູງຂຶ້ນແພງ ລາຄາປົກກະຕິກໍຍັງວ່າລຳບາກແລ້ວ ອັນນີ້ແບບ ໂອ້ຍ ພີ່ນ້ອງນະ. ຕອນນີ້ບ່າວພິມກໍຄິດຍາກຢູ່ທຸກຄົນວ່າຈະທຳຍັງໄງຕໍ່ ເພາະວ່າໄປເຕີມນ້ຳມັນແຕ່ລະຄັ້ງນີ້ກໍຕ້ອງທຳໃຈ ແລ້ວກໍຍອມຮັບແຫຼະນະ ລໍຄິວນານ. ນີ້ທຸກຄົນມາດູປ້ຳນີ້ທຸກຄົນ ທຸກເມືອງທຸກຈັງຫວັດຂອງເມືອງລາວ ບ່າວພິມລວບລວມມາໃຫ້ດູທຸກຄົນວ່າມັນເກີດອະໄລຂຶ້ນບ້າງ. ໂອ້ຍ ພີ່ນ້ອງ ຍິ່ງໜັກເຂົ້າໄປໃຫຍ່ນະ. ດຽວຄືວ່າແຫຼະ ບ່າວພິມມີຄລິບຕອນລົດນ້ຳມັນຕົກນ້ຳໂຂງທຸກຄົນ ດຽວທຸກຄົນກໍຈະໄດ້ເຫັນນະ ດຽວລໍຖ້າເບິ່ງໄປນຳກັນ ເພາະວ່າເປັນຄລິບລ່າສຸດ ລ່າສຸດຕອນເຊົ້ານີ້ເລີຍທຸກຄົນ ດຽວທຸກຄົນກໍຈະໄດ້ເຫັນນີ້ ຍາວຢຽດທຸກຄົນ ຈຸດນີ້ກໍ ໂອ້ຍ ພີ່ນ້ອງ ເຊິ່ງວ່າການໃສ່ນ້ຳມັນຢູ່ທີ່ບ້ານຂອງບ່າວພິມທຸກຄົນ ກໍຄືບາງຄົນກໍຄິດເປັນເລື່ອງຕະຫຼົກນະ ເພື່ອບໍ່ໃຫ້ຕົວເອງຄຽດ ກໍຄືເຂົາຮຽກວ່າປະເພນີບຸນນ້ຳມັນ ຫຼືວ່າ ບຸນນ້ຳມັນນະທຸກຄົນ ກໍຄືມີການມາເຕີມນ້ຳມັນ ແບບເຈີກັນແລ້ວມີຜູ້ຄົນຫຼາກຫຼາຍມາກໜ້າຫຼາຍຕາ ມາລວມກັນຢູ່ທີ່ຈຸດດຽວ ນັ້ນກໍຄືປ້ຳນ້ຳມັນ ກໍເລີຍຮຽກວ່າບຸນນ້ຳມັນທຸກຄົນ. ກໍຄືງານບຸນງານວັດຫຍັງຫັ້ນແຫຼະ ຈະມີພໍ່ແມ່ພີ່ນ້ອງມາລວມຕົວກັນຢູ່ທີ່ວັດ ມາທ່ຽວບຸນທ່ຽວຫຍັງຫັ້ນນະທຸກຄົນ. ແລ້ວຢູ່ທີ່ບ້ານຂອງບ່າວພິມກໍເລີຍຮຽກວ່າບຸນນ້ຳມັນ ກໍຖືວ່າເປັນຊື່ແບບຟັງແລ້ວກໍບໍ່ໄດ້ຄິດໜັກຫຼາຍນະທຸກຄົນ. ອັນນີ້ກໍລ່າສຸດທຸກຄົນເຫັນບໍ່ ນັ່ງຈອດລົດລໍຖ້າປ້ຳເປີດນະ. ອັນນີ້ເຂົາກໍອາດຈະມີການກຳນົດເປີດເປັນໂມງ ແລ້ວກໍລໍຄິວແດ່. ໂອ້ຍ ພີ່ນ້ອງ ເຍອະມາກແຕ່ລະຈຸດນະ ທັງລົດຍົນ ທັງລົດມໍເຕີໄຊ. ນີ້ ຈຸດນີ້ຄືກັນທຸກຄົນ ລໍກັນໄປແບບຍາວໆເລີຍແຫຼະ. ປ້ຳນີ້ກໍລໍຖ້າໂມງເປີດນະທຸກຄົນ ກໍມີຄົນມາລໍຖ້າ. ເຂົາຈະເປີດເປັນໂມງນະທຸກຄົນ ຢູ່ທີ່ບ້ານຂອງພິມຈະເປີດເປັນໂມງ ແລ້ວກໍຈະປິດເປັນໂມງ ເພາະວ່າພະນັກງານປ້ຳເຂົາກໍອາດຈະເໜື່ອຍເມື່ອຍ ຮັບຄົນແຕ່ລະວັນຫຼາຍຮ້ອຍຄົນ ບໍ່ຮູ້ວ່າເປັນພັນຫຼືບໍ່ນະ. ເຂົາກໍຕ້ອງໄດ້ພັກຜ່ອນ ຈະບໍ່ໄດ້ເປີດແບບປົກກະຕິ ຂາຍປົກກະຕິ ເພາະວ່າພະນັກງານເຂົາກໍເມື່ອຍຫຼາຍທຸກຄົນ. ນີ້ ມາດູປ້ຳນີ້ທຸກຄົນ ປ້ຳນີ້ກໍຫິ້ວເອົາແກລອນມາໃສ່ບາງຈຸດນະທຸກຄົນ. ສ່ວນຫຼາຍຢູ່ເຂດນອກເມືອງນີ້ ນ້ຳມັນກໍຄ່ອນຂ້າງຈະຍັງມີຫຼາຍຢູ່ນະທຸກຄົນ ເພາະວ່າພິມໄປດູມາຫຼາຍຄລິບແລ້ວ ຢູ່ທີ່ເມືອງລາວລ່າສຸດ ອາດຈະມີຈຳນວນພົນລະເມືອງນ້ອຍທຸກຄົນ. ນີ້ ຄລິບນີ້ທຸກຄົນ ດຽວຈະໃຫ້ທຸກຄົນໄດ້ເບິ່ງນະທຸກຄົນ. ອັນນີ້ບ່າວພິມຖ່າຍມາເມື່ອຊ່ວງບ່າຍນີ້ທຸກຄົນ ກໍຄືແບບໄປເຈີລົດນ້ຳມັນແນ່ ບ່າວພິມກໍດູດີໆວ່າມັນແມ່ນລົດນ້ຳມັນຫຼືບໍ່ທຸກຄົນ. ນີ້ເປັນລົດມາຈາກຈີນນະ ມາຂ້າມທ່າເຮືອ ຢູ່ທີ່ບ້ານຂອງບ່າວພິມນີ້ແຫຼະ. ບ່າວພິມກໍສັງເກດດູ ເອະ ໂລໂກ້ມັນເໝືອນກັບໂລໂກ້ຂອງອະໄລສັກຢ່າງນີ້ແຫຼະ ແຕ່ວ່າບໍ່ມີໂລໂກ້ຂອງນ້ຳມັນນະທຸກຄົນ. ແຕ່ທີ່ສະດຸດຕາກໍຄືໄດ້ຍິນສຽງເຂົາໂອ້ລົມກັນທຸກຄົນ. ນີ້ເລີຍ ຄລິບທຸກຄົນ ລົດຕົກລົງແມ່ນ້ຳໂຂງທຸກຄົນ ເຫັນບໍ່ ຫົວປັກລົງໄປແບບນີ້ເລີຍນະ ໃຊ້ລົດແມັກໂຄດຶງຂຶ້ນມາຍັງບໍ່ໄດ້ທຸກຄົນ. ເຂົາບອກວ່າເປັນລົດຕ່າງຂອງເຫຼວຈາກຈີນທຸກຄົນ. ດຽວເຮົາໄປຟັງຄລິບຕອນບ່າວພິມຖ່າຍນະ. ດ່ວນ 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 ລົດນ້ຳມັນຕົກນ້ຳໂຂງ ຈົມລົງໄປເລີຍ. ດຽວໆ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນລົດນ້ຳມັນ ບໍ່ແມ່ນລົດນ້ຳມັນ ໜ້າຈະແມ່ນລົດຈີນບໍ? ບໍ່ແມ່ນລົດນ້ຳມັນເດີ ຫົວປັກລົງໄປເລີຍ. ທຸກຄົນເຊື່ອບໍ່ວ່າຄລິບນີ້ບ່າວພິມໄປເຈີໂດຍບັງເອີນທຸກຄົນນະ ໂດຍບັງເອີນຈິງໆ ເພາະວ່າເປັນທ່າເຮືອຢູ່ທີ່ບ້ານຂອງບ່າວພິມຢູ່ນີ້ແຫຼະ. ບ່າວພິມທີແລກຄິດວ່າແມ່ນລົດນ້ຳມັນທຸກຄົນ ຕົກໃຈໝົດ ນ້ຳມັນກໍຫາຍາກຢູ່ແລ້ວນະທຸກຄົນ ແພງຢູ່ແລ້ວ ດັນລົດນ້ຳມັນມາຕົກລົງແມ່ນ້ຳໂຂງອີກທຸກຄົນ. ແຕ່ປາກົດວ່າຊື້ໄປຊື້ມາແລ້ວບໍ່ແມ່ນທຸກຄົນ ກໍຄືເປັນລົດຕ່າງຂອງເຫຼວຊະນິດໜຶ່ງຈາກເມືອງຈີນນະທຸກຄົນ ຜ່ານມາຢູ່ທີ່ບ້ານຂອງບ່າວພິມແລ້ວ ເກີດອຸບັດຕິເຫດກໍຄືໄຫຼລົງເຮືອ ຕົກລົງແມ່ນ້ຳໂຂງທຸກຄົນ ແລ້ວກໍໃຊ້ລົດແມັກໂຄດຶງຂຶ້ນມາ. ຕອນນີ້ກໍຂຶ້ນມາລຽບຮ້ອຍແລ້ວນະທຸກຄົນນະ. ປິດທ້າຍທຸກຄົນ ການຕໍ່ແຖວເປັນລະບົບລະບຽບຂອງພີ່ນ້ອງຊາວລາວນະ ໃສ່ນ້ຳມັນ ຖືວ່າຕອນນີ້ກໍມີການແຈກບັດຄິວ. ຢູ່ທີ່ເມືອງໄທກໍເຫັນຄືກັນນະທຸກຄົນ ບ່າວພິມກໍເຫັນຢູ່ວ່າແຈກບັດຄິວລໍເຕີມນ້ຳມັນທຸກຄົນ ທັງນັກສຶກສາ ປະຊາຊົນ ພໍ່ຄ້າແມ່ຄ້າ ຊາວຂາຍ ພະນັກງານ ໂອ້ຍ ທຸກຄົນເດືອດຮ້ອນໄປໝົດທຸກຄົນ. ບ່າວພິມກໍບໍ່ແນ່ໃຈ ແລ້ວກໍບໍ່ຮູ້ວ່າເຫດຄັ້ງນີ້ມັນຈະຈົບລົງເມື່ອໃດທຸກຄົນ. ຈັ່ງໃດກໍສູ້ໄປນຳກັນນະ. ດຽວມີຫຍັງບ່າວພິມຈະອັບເດດຕໍ່ໄປທຸກຄົນ ຢູ່ທີ່ເມືອງລາວ ຢູ່ທີ່ເມືອງໄທ. ມື້ນີ້ກໍຂໍລາໄປກ່ອນທຸກຄົນ ມາໄວໄປໄວ. ຂອບຄຸນຫຼາຍໆເດີພີ່ນ້ອງ ບາຍບາຍ.